ຄັ້ງແລກໃນຄົບຮອບ 50 ປີ ອັນ 50 ກວ່າປີພຸ້ນຕິບໍ ທີ່ບໍ່ເຄີຍໄດ້ຄົວໄກ່ ຄົວໄກ່ແມ່ໄຂ່. ອັນນີ້ຂ້ອຍສັ່ງຊື້ມາຈາກຕະຫຼາດ ແລ້ວເຂົາລະຍັງບໍ່ໄດ້ຄົວອອກມາຫັ້ນນະ ແຕ່ວ່າເຂົາບອກວ່າແມ່ນໄຂ່ແມ່ເຄີ ໄຂ່ແມ່ເຄີ. ແລ້ວເຂົາກໍອັນມີແຕ່ເຮັດເປັນແພັກມາ ແລ້ວຂ້ອຍກໍຕ້ອງໄດ້ມາຄົວມັນວ່າຊັ້ນຊະ ມາຄົວມັນ ມາຕັດຫົວຕັດຫາງ ລ້າງໄສ້ ອັນ ລ້າງໄສ້ ລ້າງ ອັນ ແມ່ນຫຍັງ ຕັບໄຕໄສ້ຫໍ່ມັນຫັ້ນນະ. ຂ້ອຍກໍບໍ່ໄດ້ເຮັດມາເປັນດົນແລ້ວເນາະ ແຕ່ຢູ່ເມືອງລາວຂ້ອຍກໍຄືຊິບໍ່ໄດ້ເຮັດດອກ ເພາະວ່າຕອນນັ້ນຂ້ອຍກໍມີແຕ່ 10 ກວ່າປີ ເຫັນແຕ່ແມ່ເຮັດ ເຫັນແຕ່ແມ່ເຮັດ ກໍເລີຍ ອັນ ເຫັນແມ່ເຮັດແລ້ວ ຫຼືວ່າໄປຕະຫຼາດ ເຫັນເຂົາເຈົ້າຄົວຢູ່ຕະຫຼາດ ກໍເລີຍເອົາຄວາມຊົງຈຳນັ້ນມາເຮັດລອງເບິ່ງ. ອັນນີ້ວ່າຊິເຮັດໝົກໄກ່ວ່າຊັ້ນ ອັນນັ້ນ ຢາກໄດ້ໝົກ ຢາກໄດ້ໄຂ່ ຮວງໄຂ່ຫຍັງຊີ້ນະ ອັນ ເພາະວ່າພໍ່ບ້ານເພິ່ນມັກ ອັນ ໝົກໄຂ່ ໝົກໄກ່ໄຂ່. ຂ້ອຍກໍ ອັນນັ້ນ ເຫັນຢູ່ໃນແອັບ ແລ້ວຂ້ອຍກໍເລີຍອໍເດີມາ ຂ້ອຍກໍບໍ່ຮູ້ວ່າເຂົາຍັງບໍ່ໄດ້ຄົວເນາະ. ອັນນີ້ເຂົາລະຍັງບໍ່ໄດ້ຄົວ ເຂົາກໍເລີຍ ຂ້ອຍກໍເລີຍໄດ້ມາຄົວເອງ. ອ້າວ ບັດນີ້ຂ້ອຍກໍຊິມາສັບນ້ອຍໆ ເຮັດໝົກກ່ອນເດີພວກເຈົ້າ. ໝົກໄກ່ຂ້ອຍ ຂ້ອຍກໍເອົາຜັກແຂ້ວມາຮອງຈັ່ງຊີ້ພວກເຈົ້າ. ອັນນີ້ກໍໝົກໄກ່ນີ້ນະ ໂອ້ ຄັ້ງແລກເລີຍນີ້ພວກເຈົ້າ. ເຮັດໄດ້ ເຮັດແລ້ວກໍຫໍ່ ແລ້ວກໍເອົາມາໃສ່ນີ້ ແລ້ວກໍເອົາໄປໜຶ້ງ. ໄດ້ 10 ຫໍ່ພວກເຈົ້າ ໜຶ້ງປະມານຊົ່ວໂມງໜຶ່ງພຸ້ນແຫຼະ ເພາະວ່າມັນໄກ່ເດ້ເນາະ ມັນບໍ່ແມ່ນປາ. 11 ໂມງເຄິ່ງພຸ້ນລະ ຄ່ອຍຊິໄດ້ກິນ. ໜຶ້ງມາໄດ້ຊົ່ວໂມງໜຶ່ງແລ້ວພວກເຈົ້າ. ສຸກແລ້ວ ຄິດວ່າເດ້ ເພາະວ່າມັນຫອມເດ້ ມັນຫອມອອກມາແລ້ວກໍແປວ່າມັນ ຄິດວ່າມັນສຸກເລີຍເນາະ. ນີ້ ຮ້ອນໆ ຢູ່ເດ້ນີ້ ເອົາມາຊີມເບິ່ງກ່ອນ. ໂອ້ ຫໍ່ບັກໃຫຍ່. ໝົກໄກ່ ໝົກໄກ່ ໝົກໄກ່ບໍ່ໄດ້ໃສ່ໃບຕອງນະ. ຫອມຫຸຍໆ. ນີ້ພີ່ໄດ້ຮວງໄຂ່ນະພວກເຈົ້າ ຮວງໄຂ່. ຕັກມາກໍແຊບດີຢູ່ເດ້.